ະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ເລຂາທິການໃຫຍ່ ໂຕເລີມ ເປັນປະທານກອງປະຊຸມຄະນະພັກການທະຫານສູນກາງ ໃນວັນທີ 30 ມີນາ 2026 ຢູ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ຄະນະພັກການທະຫານສູນກາງໄດ້ຈັດຕັ້ງກອງປະຊຸມພິຈາລະນາຮັບຮອງເອົາເນື້ອໃນເພີ່ມເຕີມ ສ້າງໂຄງການດຳເນີນງານຂອງຄະນະພັກການທະຫານສູນກາງ ໃນການປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກກອງທັບຄັ້ງທີ 12 ອາຍຸການ 2025 ຫາ 2030 ໃຫ້ສົມບູນແບບ. ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ, ທ່ານເລຂາທິການໃຫຍ່ ໂຕເລີມ ເລຂາຄະນະພັກການທະຫານສູນກາງ ໄດ້ເຂົ້າຮ່ວມ ແລະ ກ່າວຄຳເຫັນຊີ້ນຳທີ່ກອງປະຊຸມ. ກອງປະຊຸມໄດ້ພິຈາລະນາຮັບຮອງເອົາເນື້ອໃນເພີ່ມຕື່ມ ສ້າງໂຄງການດຳເນີນງານຂອງຄະນະພັກການທະຫານສູນກາງ ໃນການປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກກອງທັບຄັ້ງທີ 12 ອາຍຸການ 2025 ຫາ 2030 ໃຫ້ສົມບູນແບບ. ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ ແລະ ເນື້ອໃນສຳຄັນຈຳນວນໜຶ່ງ ກ່າວຄຳເຫັນຊີ້ນຳທີ່ກອງປະຊຸມ. ຕາງໜ້າຄະນະພັກການທະຫານສູນກາງ, ທ່ານເລຂາທິການໃຫຍ່ ໂຕເລີມ ໄດ້ເຫັນດີເປັນເອກະພາບຕໍ່ເນື້ອໃນໂຄງການດຳເນີນງານ ລວມມີລາຍການປະຕິບັດງານໃຫຍ່ ແລະ ບັນດາເປົ້າໝາຍ, ໜ້າທີ່, ແຜນຮ່າງ, ລາຍລະອຽດ. ທ່ານເລຂາທິການໃຫຍ່ຮຽກຮ້ອງໃຫ້ບັນດາຄະນະພັກຂຶ້ນກັບຄະນະພັກການທະຫານສູນກາງ, ຄະນະພັກກອງບັນຊາການນະຄອນຫຼວງຮ່າໂນ້ຍ ກວດກາຄືນເພີ່ມຕື່ມໃນການປັບປຸງໂຄງການດຳເນີນງານຂອງຄະນະພັກ ປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກອາຍຸການ 2025 ຫາ 2030, ມະຕິກອງປະຊຸມໃຫຍ່ອົງຄະນະພັກກອງທັບຄັ້ງທີ 12 ແລະ ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ. ຜູ້ນຳພັກ ແລະ ລັດຖະບານຈີນເຂົ້າຮ່ວມກິດຈະກຳປູກຕົ້ນໄມ້ແບບພັນທະຢູ່ນະຄອນຫຼວງປັກກິ່ງ. ຕອນເຊົ້າວັນທີ 30 ມີນານີ້, ຜູ້ນຳພັກ ແລະ ລັດຖະບານຈີນໄດ້ເດີນທາງໄປເມືອງຊາງຜິງ ນະຄອນຫຼວງປັກກິ່ງ ເພື່ອຮ່ວມກັບພະນັກງານ ແລະ ປະຊາຊົນນະຄອນຫຼວງເຂົ້າຮ່ວມກິດຈະກຳປູກຕົ້ນໄມ້ແບບພັນທະ. ທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດ, ປະທານຄະນະກຳມະການການທະຫານສູນກາງຈີນ ເນັ້ນໜັກວ່າ ທຸກຄົນຊົມໃຊ້ສິ່ງແວດລ້ອມນິເວດທີ່ດີງາມ, ສະນັ້ນ ທຸກຄົນຕ້ອງມີສ່ວນຮ່ວມໃນການສ້າງສິ່ງແວດລ້ອມນິເວດທີ່ດີງາມນີ້, ຕ້ອງຈັດວາງ ແລະ ປຸກລະດົມທົ່ວສັງຄົມເຂົ້າຮ່ວມການປູກຕົ້ນໄມ້ເພື່ອສ້າງປ່າຢ່າງກວ້າງຂວາງ, ເຮັດໃຫ້ແຜ່ນດິນແຫ່ງນີ້ຂຽວງາມກວ່າເກົ່າ ແລະ ເຮັດໃຫ້ຄວາມທັນສະໄໝແບບຈີນມີພື້ນທີ່ທີ່ສົດໃສກວ່າເກົ່າ. ກິດຈະກຳປູກຕົ້ນໄມ້ເພື່ອສ້າງປ່າແມ່ນພາລະກິດສຳຄັນຢ່າງໜຶ່ງໃນການສ້າງຈີນໃຫ້ສວຍງາມ, ຕ້ອງຮັກສາໃຫ້ພູຜາຂຽວງາມ, ເລີ່ມຕົ້ນແຕ່ດຽວນີ້ ແລະ ມີສາຍຕາທີ່ກວ້າງໄກ, ພ້ອມທັງບຸກບືນສູ້ຊົນ ແລະ ເຮັດພາລະກິດນີ້ໃຫ້ດີ ເພື່ອສ້າງຜົນປະໂຫຍດໃຫ້ແກ່ປະເທດຊາດ ແລະ ປະຊາຊົນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ນຳມາສະເໜີຕໍ່ກັບບັນດາທ່ານ. ເວລາມາຮອດຕອນນີ້ກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.